ໂອເຄ ສະບາຍດີເພື່ອນໆໝົດທຸກຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບ SKY ຫຼືວ່າ skylinmedia.com ເນາະ. ຫຼັງຈາກທີ່ວ່າຂ້ອຍໄດ້ມິດໄປດົນເນາະ ຈາກເວັບໄຊນີ້ ບໍ່ໄດ້ເຮັດຄລິບກະດົນເຕີບແລ້ວທຸກຄົນເນາະ ເນື່ອງຈາກກະຄາວຽກຫຍັງແດ່ເນາະ. ກະມື້ນີ້ກະໄດ້ມີໂອກາດເນາະ ມາອັບເດດໃນສ່ວນຂອງ SKY ຫຼືວ່າ skylinmedia.com ນີ້ເອງເນາະ. ເຊິ່ງເວັບນີ້ມັນກໍຢູ່ດົນແລ້ວເນາະ ຕາມທີ່ທຸກຄົນຮູ້ ຫຼາຍຄົນກໍຖາມຂ້ອຍເຂົ້າມາວ່າມັນຍັງຖອນໄດ້ບໍ່ ມັນຍັງຖອນປົກກະຕິບໍ່ເນາະ. ເຊິ່ງຜ່ານມາຂ້ອຍກໍຖອນຫັ້ນແຫຼະເນາະ ແຕ່ວ່າຂ້ອຍບໍ່ໄດ້ເຮັດຄລິບຊື່ໆເນາະ. ເຊິ່ງມື້ນີ້ຂ້ອຍກໍຖອນຫຼາຍໆຄັ້ງເນາະ ຜ່ານມາ ອັນນີ້ປະຫວັດການຖອນຂອງຂ້ອຍເນາະ. ເຊິ່ງມື້ນີ້ຂ້ອຍກໍມີຍອດຢູ່ທີ່ປະມານ 3 ລ້ານ 9 ເນາະ ເຊິ່ງຂ້ອຍຈະມາເຮັດຄລິບອັບເດດໃນສ່ວນຂອງການຖອນເນາະ. ເຊິ່ງຂ້ອຍກໍຫາກະໄດ້ຮັບໃນສ່ວນຂອງເງິນເດືອນມາແດ່ເນາະທຸກຄົນເນາະ. ເຊິ່ງຂ້ອຍໄດ້ຮັບເງິນເດືອນເນາະ ມື້ນີ້ກໍວັນທີ 1 ເດືອນ 5 ແລ້ວເນາະ ໄດ້ຮັບເງິນເດືອນມາເນາະ ເງິນເດືອນຂອງເດືອນ 4 ເນາະ. ສ່ວນວ່າເງື່ອນໄຂໃນການຮັບເງິນເດືອນອີ່ຫຍັງຕ່າງໆເນາະ ໃຜທີ່ວ່າສົນໃຈໃນການສ້າງທີມເນາະ ຫຼືວ່າເຮັດການຕະຫຼາດກໍຈະໄດ້ໃນສ່ວນນີ້ເນາະ. ແຕ່ວ່າໃຜທີ່ວ່າບໍ່ເຂົ້າໃຈກໍຖາມຜູ້ແນະນຳຕົວເອງ ຫຼືວ່າທັກມາຖາມຂ້ອຍສ່ວນໂຕກໍໄດ້ເນາະ ວ່າມັນໄດ້ຈັ່ງໃດເນາະ. ເຊິ່ງມື້ນີ້ຂ້ອຍກໍໄດ້ມາ 3 ລ້ານເນາະ ຈາກການທີ່ວ່າຂ້ອຍເຮັດວຽກໜັກໃນເດືອນ 4 ແລ້ວຂ້ອຍຈະມາຖອນໃຫ້ທຸກຄົນໄດ້ເບິ່ງກັນເລີຍເນາະ ສຳລັບມື້ນີ້ເນາະ. ແລ້ວກໍມາຕ່າງໃນການອັບເດດໃນສ່ວນຂອງຄົນທີ່ວ່າຖາມເຂົ້າມາເນາະ. ໃນສ່ວນຂອງການຖອນ ຂ້ອຍຈະຖອນເປັນ USDT ເນາະທຸກຄົນເນາະ. ສຳລັບໃຜທີ່ວ່າຖອນເປັນເງິນກີບ ຖອນແບບດຽວກັນນີ້ແຫຼະເນາະ. ກົດຖອນເຂົ້າໄປ ຫຼັງຈາກນັ້ນກໍໃສ່ຈຳນວນເງິນ ຫຼັງຈາກນັ້ນກໍໃຫ້ທຸກຄົນໃສ່ລະຫັດຜ່ານເນາະ ລະຫັດຜ່ານຖອນເງິນເນາະ ທຸກຄົນຈະມີຢູ່ແລ້ວ. ສຳລັບຫ້ອງນີ້ເນາະ ຫ້ອງວິທີຖອນເງິນນີ້ ຖ້າວ່າທຸກຄົນຜູກເປັນແບັງເນາະ ຫຼືວ່າທະນາຄານລາວ ກໍມັນຈະຂຶ້ນເປັນທະນາຄານລາວເນາະ. ສຳລັບຂ້ອຍມັນຜູກເປັນກະເປົາ USDT ເນາະ ຫຼືວ່າໂດລາລະ ມັນຈະຂຶ້ນເອງໂອໂຕ້ເນາະ. ແລ້ວກໍກວດເບິ່ງຈຳນວນເງິນເນາະ ຕົກເປັນໂດລາກໍ 182 USDT ເນາະທຸກຄົນເນາະ. ແລ້ວຂ້ອຍກົດສົ່ງໄປເລີຍ. ໂອເຄເນາະ ມັນຈະຂຶ້ນຢູ່ນີ້. ຫຼັງຈາກນັ້ນເຮົາໄປລໍຖ້າກັນເລີຍເນາະ ໃນສ່ວນຂອງການວ່າເງິນຈະເຂົ້າຊ້າປານໃດເນາະ. ຫຼັງຈາກທີ່ເງິນເຂົ້າ ເຮົາກໍຈະມາຕໍ່ໃຫ້. ໂອເຄເນາະ ເຮົາໄປລໍຖ້າກັນເລີຍ. ໂອເຄເນາະ ຫຼັງຈາກທີ່ວ່າຂ້ອຍໄດ້ລໍຖ້າມາປະມານ 20 ນາທີເນາະທຸກຄົນເນາະ. ຖານະຂອງຂ້ອຍກໍຄືວ່າຂຶ້ນວ່າຈ່າຍເນາະ. ຖ້າວ່າມັນຂຶ້ນວ່າຈ່າຍແບບນີ້ ກໍຄືວ່າເງິນເຂົ້າກະເປົາຂອງເຮົາແລ້ວເນາະ. ກໍຄືຍອດມື້ນີ້ເນາະ ຂ້ອຍຖອນຢູ່ທີ່ 15 ໂມງ 37 ເນາະ ແລ້ວຍອດໃນ Binance ຂອງຂ້ອຍຢູ່ທີ່ 15 ໂມງ 49 ເນາະ ກໍປະມານ 15-20 ນາທີ ປະມານນີ້ເນາະທຸກຄົນເນາະ. ກໍຖືວ່າເຂົ້າໄວປົກກະຕິເນາະທຸກຄົນເນາະ. ສຳລັບ 182.56 USDT ຈາກ skydenmedia.com ເນາະທຸກຄົນເນາະ. ໂອເຄເນາະ ສຳລັບໃນການມາອັບເດດໃນສ່ວນຂອງການຖອນກໍຈະມີປະມານນີ້. ເຊິ່ງສຳລັບໃຜທີ່ວ່າຈະສົນໃຈເນາະ ຫຼືວ່າຍອມຮັບຄວາມສ່ຽງໄດ້ ກໍເຂົ້າມາສຶກສານຳກັນເນາະ. ຖາມວ່າມັນສ້າງລາຍໄດ້ໄດ້ຄ່ອນຂ້າງໂອເຄເນາະ ສຳລັບຂ້ອຍຄິດເນາະ. ໄລຍະໃນການຄືນທຶນກໍຖືວ່າໄວເນາະ ກໍປະມານ 30 ມື້ ຫຼືວ່າ 1 ເດືອນກໍຄືນທຶນເນາະ. ສຳລັບໃນການຖອນແມ່ນ ຖ້າວ່າຖອນ ເຕີມເຂົ້າໄປແລ້ວ ມີແຕ່ວ່າເຮັດວຽກສ້າງລາຍໄດ້ແມ່ນປະມານ 1 ອາທິດຖອນໄດ້ໜຶ່ງຄັ້ງເນາະທຸກຄົນເນາະ. ແຕ່ຖ້າວ່າສ້າງທີມເຮັດການຕະຫຼາດ ມັນໄດ້ຖອນໄວເນາະທຸກຄົນເນາະ. ເຊິ່ງໃນຄລິບນີ້ກໍຈະມາອັບເດດໃນສ່ວນປະມານນີ້ເນາະ. ສຳລັບໃຜທີ່ວ່າຖາມຂ້ອຍວ່າຖອນໄດ້ບໍ່ ມັນກໍຖອນໄດ້ເນາະ ຖອນໄດ້ເລື້ອຍໆເນາະ. ຂ້ອຍຖອນມາກໍຫຼາຍສິບຄັ້ງເນາະທຸກຄົນເນາະ. ຂ້ອຍຖອນຕະຫຼອດແຫຼະ ແຕ່ວ່າບໍ່ຄ່ອຍໄດ້ມາເຮັດຄລິບໃຫ້ທຸກຄົນໄດ້ເບິ່ງຫັ້ນນະເນາະ. ໂອເຄເນາະ ສຳລັບຄລິບນີ້ກໍມີປະມານນີ້ນະ. ສຳລັບໃຜທີ່ວ່າສົນໃຈກໍເຂົ້າມາສຶກສານຳກັນເນາະ ຫຼືວ່າມີຫຍັງກໍແຊັດຫາຂ້ອຍສ່ວນໂຕໄດ້ເນາະທຸກຄົນເນາະ. ໂອເຄ ຂໍຂອບໃຈ.